ທຸກໆປີ ບັນດາຜູ້ຜະລິດລົດຍົນຈາກທົ່ວໂລກໄດ້ພາກັນໄປເຕົ້າໂຮມກັນຢູ່ທີ່ນະຄອນນິວຢອກ ເພື່ອນຳເອົາພວກລົດຍົນລຸ້ນລ່າສຸດ ແລະ ໃໝ່ຢ້ຽມສຸດຂອງພວກຕົນອອກມາວາງສະແດງ. ງານສະແດງໃນປີນີ້ສະທ້ອນເຖິງສະພາບຂອງຜູ້ຂັບລົດທີ່ຮູ້ຈັກເລື່ອງເທັກໂນໂລຈີດີ, ດັ່ງນັ້ນ ລົດຈຶ່ງມີລະບົບອັນໃໝ່ໆຫຼາຍຢ່າງ ທີ່ຄວບຄຸມດ້ວຍໂທລະສັບສະຫຼາດ ແລະ ຄວາມປອດໄພທີ່ຄວບຄຸມໂດຍຄອມພິວເຕີ. Daniela Schreier ມີລາຍງານ, ຊຶ່ງດາລາຈະນຳມາສະເໜີທ່ານເປັນພາສາລາວ. ທີ່ງານສະແດງລົດຍົນນານາຊາດປີ 2015 ທີ່ນິວຢອກນັ້ນ, ເນື້ອໃນແມ່ນເລື່ອງຄວາມກ້າວໜ້າດ້ານເທັກໂນໂລຈີ. ທ່ານ ຄູມາ ໂຄໂຮທຣາ ປະທານບໍລິສັດລິງຄອນ ກ່າວວ່າ: What if you could see better at night? ເຈົ້າຈະມັກບໍ່ ຖ້າວ່າເຈົ້າສາມາດມອງເຫັນໄດ້ແຈ້ງດີໃນຕອນຄ່ຳມືດ ໂດຍໃຊ້ເທັກໂນໂລຈີຂອງຕາໄຟ? ຖ້າວ່າລົດຊ່ອຍເຈົ້າເຂົ້າຈອດ ຫຼື ຖອຍອອກຈາກບ່ອນແຄບໆໄດ້ ຫຼື ເຈົ້າບໍ່ຕ້ອງໄດ້ຈື່ຈຳບ່ອນທີ່ເຈົ້າຈອດມັນໄວ້? What if you never had to remember where you parked? ເທັກໂນໂລຈີໃໝ່ໆແມ່ນເຊື່ອມຕໍ່ລົດກັບຄົນຂັບຜ່ານໂທລະສັບມືຖື. ລົດລິງຄອນຈະມີແອັບທີ່ອຳນວຍໃຫ້ຄົນຂັບຕິດຈັກລົດ ຫຼື ເປີດອາຍຮ້ອນອາຍເຢັນໄລຍະໄກໄດ້ໂດຍໃຊ້ຣີໂມດ ທີ່ຊ່ວຍນຳພາໄປຫາລົດທີ່ຈອດຢູ່ບ່ອນທີ່ແອອັດ. ໂຕໂຍຕ້າ ໂມຣາຍ ລຸ້ນໃໝ່ກ້າວປີກຄັນໜຶ່ງ ເພື່ອອຳນວຍຄວາມສະດວກໃຫ້ພວກຄົນຂັບໃນຍຸກປັດຈຸບັນທີ່ຕິດໂທລະສັບມືຖື. ລົດຄັນນີ້ມີລະບົບຈີທີ່ສາກໄຟໂທລະສັບມືຖືແບບໄຮ້ສາຍ, ດັ່ງນັ້ນເຈົ້າສາມາດສາກມືຖືຂອງເຈົ້າໂດຍບໍ່ຕ້ອງສຽບໃສ່ຮູໄຟຢູ່ໃນລົດຄັນນີ້, ພຽງແຕ່ວາງມືຖືໃສ່ເທິງແຜ່ນສາກເທົ່ານັ້ນ. ແຕ່ແນວໂນ້ມດ້ານເທັກໂນໂລຈີທີ່ຍິ່ງໃຫຍ່ທີ່ສຸດຂອງປີ 2015 ແມ່ນການປະສົມປະສານເທັກໂນໂລຈີເຂົ້າກັບຄວາມປອດໄພ. ພວກເຮົາມີລະບົບທີ່ເຕືອນໃຫ້ຮູ້ວ່າມີຄົນຍ່າງມາ. ຖ້າຫາກມີຄົນກ້າວອອກມາທາງໜ້າລົດ, ມັນກໍຈະສາມາດເຕືອນຄົນຂັບ ແລະ ຖ້າຫາກວ່າຄົນຂັບບໍ່ຢຽບເບຣກ, ມັນກໍຈະຢຸດລົດໃນທັນທີ. ເວລານີ້ໂດຍສ່ວນໃຫຍ່ແລ້ວ ລະບົບການເຕືອນໄພກ່ອນເກີດອຸບັດເຫດແມ່ນມີຢູ່ໃນລົດລາຄາແພງ, ແຕ່ລົດເຊໂວເຣ ແລະ ອື່ນໆ ກໍໄດ້ເລີ່ມຕົ້ນຕິດຕັ້ງລະບົບດັ່ງກ່າວຢູ່ໃນລົດທຸກໆລຸ້ນຂອງຕົນແລ້ວ. ສ່ວນໂຕໂຍຕ້າກໍວາງແຜນທີ່ຈະຕິດຕັ້ງລະບົບປ້ອງກັນຄວາມປອດໄພຢູ່ໃນລົດທຸກໆລຸ້ນຂອງຕົນພາຍໃນ 2 ປີ. ໂຕໂຍຕ້າປະເມີນວ່າລາຄາລົດຈະເພີ່ມຂຶ້ນແຕ່ພຽງ 500 ໂດລາ. ມັນຈະມີລະບົບຄວາມປອດໄພຕ່າງໆທີ່ແຕກຕ່າງກັນ, ເປັນຕົ້ນວ່າ ລະບົບເຕືອນໃຫ້ລະວັງໄພກ່ອນເກີດອຸບັດເຫດ ແລະ ເຕືອນວ່າມີລົດຢູ່ໃນເລນທາງຂ້າງ. ບັນດານັກຊ່ຽວຊານກ່າວວ່າ ການແຂ່ງຂັນໃນເລື່ອງລະບົບຕ່າງໆທີ່ລ້ຳໜ້ານັ້ນ ໄດ້ຊຸກຍູ້ໃຫ້ບັນດາຜູ້ຜະລິດລົດພະຍາຍາມຄົ້ນຄວ້າຫາເທັກໂນໂລຈີທີ່ມະນຸດຈິນຕະນາການຢາກໃຫ້ມີ ແລະ ໃຫ້ຊ່ວຍຫຼຸດຜ່ອນຄວາມສ່ຽງຂອງການສູນເສຍຊີວິດໃນລະຫວ່າງການຂັບຂີ່ລົດນັ້ນ. ດາຣາ ບັກຄາມ ວີໂອເອ.